ຊາວໜຸ່ມວິທະຍາໄລການເງິນພາກໃຕ້ເປີດກອງປະຊຸມໃຫຍ່ຄັ້ງທີ 5. ໃນຕອນບ່າຍວັນທີ 11 ພຶດສະພາ 2016 ຮາກຖານຊາວໜຸ່ມວິທະຍາໄລການເງິນພາກໃຕ້ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 5 ຂຶ້ນ ໂດຍການເຂົ້າຮ່ວມຂອງສະຫາຍ ອຸດົມສັກ ດີວິໄຊ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ສະຫາຍ ສຸກກະເສີມ ສີຫານຸວົງ ເລຂາໜ່ວຍພັກ, ຜູ້ອຳນວຍການວິທະຍາໄລການເງິນພາກໃຕ້, ມີຄະນະນຳອົງການຈັດຕັ້ງ, ກຳມະບານ, ແມ່ຍິງ ແລະ ຄະນະຮາກຖານຊາວໜຸ່ມ ຕະຫຼອດຮອດສະມາຊິກຊາວໜຸ່ມໃນວິທະຍາໄລການເງິນພາກໃຕ້ ເຂົ້າຮ່ວມ 450 ສະຫາຍ. ໃນກອງປະຊຸມ, ສະຫາຍ ລັດຕະວັນ ແສງສະຫວ່າງ ເລຂາຮາກຖານຊາວໜຸ່ມວິທະຍາໄລການເງິນຄັ້ງທີ 4 ໄດ້ຂຶ້ນຜ່ານບົດລາຍງານການເມືອງ, ເຊິ່ງໄດ້ຕີລາຄາສະພາບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ແຕ່ປີ 2012 ເຖິງປີ 2015 ໂດຍຍົກໃຫ້ເຫັນການຈັດຕັ້ງປະຕິບັດວຽກງານພັດທະນາຊາວໜຸ່ມ, ວຽກງານສຶກສາອົບຮົມການເມືອງແນວຄິດ, ວຽກງານປັບປຸງກໍ່ສ້າງການຈັດຕັ້ງຊາວໜຸ່ມ. ກອງປະຊຸມຄັ້ງນີ້ຍັງໄດ້ປ່ອນບັດຄັດເລືອກເອົາຄະນະຮາກຖານຊາວໜຸ່ມຊຸດໃໝ່, ເຊິ່ງມີຜູ້ສະໝັກ 11 ສະຫາຍ, ຍິງສາມສະຫາຍ, ເລືອກເອົາເກົ້າສະຫາຍ, ໃນນັ້ນເລືອກໄດ້ສະຫາຍ ລັດຕະວັນ ແສງສະຫວ່າງ ເປັນເລຂາຮາກຖານຊາວໜຸ່ມວິທະຍາໄລການເງິນພາກໃຕ້ຊຸດທີ 5, ສະຫາຍ ນາງ ວິໄລພອນ ບົວວັນ ເປັນຮອງເລຂາ, ສະຫາຍ ສັນທະສິດ ຈັນທະພົງ ເປັນຮອງເລຂາ, ສະຫາຍ ສາຍທອງ ຄຳສະຫວັດ ເປັນຮອງເລຂາ ທັງເປັນປະທານກວດກາ, ສະຫາຍ ພິໄລພອນ ແສງປະເສີດ ເປັນຄະນະ, ສະຫາຍ ເອກ ເທບວົງສາ ເປັນຄະນະ, ສະຫາຍ ນາງ ລິດຕາ ປອດບຸລີ ເປັນຄະນະ, ສະຫາຍ ນາງ ດອນສະຫວັນ ຈັນນະວົງ ເປັນຄະນະ, ສະຫາຍ ພູວັນ ດວງບຸບຜາພັນ ເປັນຄະນະ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຊີ້ທິດເຍືອງທາງຈາກສະຫາຍ ອຸດົມສັກ ດີວິໄຊ ຕື່ມ.